ພ້ອມໆກັບການສູ້ລົບສັງຫານສັດຕູ ປົກປັກຮັກສາເຂດປົດປ່ອຍ. ບັນດາພະນັກງານ, ທະຫານ ແລະ ປະຊາຊົນ ໄດ້ບຸກໜ້າຂະຫຍັນຂັນແຂງ ປະຕິບັດຕາມແຜນການຂອງສູນກາງ ໃນການເພີ່ມພູນຜະລິດຜົນ, ສ້າງສາເຂດປົດປ່ອຍໃຫ້ເຂັ້ມແຂງ ແລະ ຮັບໃຊ້ແນວໜ້າໃຫ້ດີ. ການສ້າງຊົນລະປະທານໄດ້ຮັບການຂະຫຍາຍຕົວ, ມັນໄດ້ເພີ່ມໜ້າດິນປູກຝັງຂອງພວກເຮົາຕື່ມອີກ. ການກະເສດກະສິກຳເປັນບັນຫາກົກຮາກໃນການແກ້ໄຂຊີວິດການເປັນຢູ່ໃຫ້ປະຊາຊົນນັ້ນ ກໍໄດ້ເພີ່ມທະວີ ແລະ ແກ້ໄຂດັດແປງໃຫ້ດີຂຶ້ນ. ສະເດັດປະທານເຈົ້າສຸພານຸວົງ ເຄີຍໄດ້ຕັກເຕືອນວ່າ ພວກເຮົາຈົ່ງພ້ອມກັນດັບສູນສັດຕູອຶດຢາກ ແລະ ສ້າງຄວາມອີ່ມໜຳສຳລານໃຫ້ພວກເຮົາເອງ ເພື່ອມີກຳລັງແຮງຕີເອົາຊະນະຈັກກະພັດອາເມລິກາ ແລະ ລູກມື. ເຂດໃຕ້ທີ່ມີດິນດຳນ້ຳຊຸ່ມ, ປູກຢາກໍໃບໜາ, ກາເຟກໍເມັດຕຶງ, ປູກມັນຕົ້ນກໍຫົວມຸກເປັນຜຶງນັ້ນ, ມັນແຮ່ງມີຄວາມໝາຍ ເມື່ອມັນກັບມາເປັນຂອງປະຊາຊົນຜູ້ໄດ້ຮັບການປົດປ່ອຍ, ຜູ້ມີແນວຄິດຮັກຊາດ, ແນວຄິດປະຕິວັດ ໄປຕາມເສັ້ນທາງສ້າງຊີວິດໃໝ່ທີ່ແນວລາວຮັກຊາດວາງອອກ, ທັງປະກອບສ່ວນເປັນກຳລັງແຮງໃຫ້ການຕໍ່ສູ້ຕ້ານອາເມລິກາເພື່ອກູ້ຊາດ. ພາຫະນະລຳລຽງຂົນສົ່ງທີ່ປະຊາຊົນເຮົາເຄີຍໃຊ້ມາແຕ່ປູ່ຍ່າຕາຍາຍນັ້ນ ໄດ້ຮັບການຊຸກຍູ້ ແລະ ຖືເປັນບັນຫາສຳຄັນໃນສະພາບຂອງປະເທດເຮົາປັດຈຸບັນ. ຍາມໃດປະຊາຊົນເຮົາກໍບໍ່ໄດ້ຫຼົງລືມລູກຫຼານຜູ້ອອກແນວໜ້າຂ້າສັດຕູປົດປ່ອຍປະເທດຊາດ. ເຂົາເຈົ້າຖືການປະກອບເຂົ້າຊ່ວຍຊາດນັ້ນ ເປັນກຳລັງທີ່ຂາດບໍ່ໄດ້ໃນການຕີເອົາຊະນະຂ້າເສິກອາເມລິກາ ແລະ ລູກມື. ສະເດັດປະທານເຈົ້າສຸພານຸວົງ ແລະ ບັນດາຜູ້ນຳຂອງພວກເຮົາເຄີຍເຕືອນວ່າ ພວກເຮົາປົດປ່ອຍຢູ່ບ່ອນໃດ, ພວກເຮົາກໍອອກແຮງສ້າງສາຢູ່ບ່ອນນັ້ນ. ການສ້າງຖະໜົນຫົນທາງເປັນບັນຫາສຳຄັນບັນຫາໜຶ່ງ ເພື່ອສະດວກໃຫ້ແກ່ການລຳລຽງຂົນສົ່ງ. ກ່ອນອື່ນໝົດກໍແມ່ນໃນການຕີເອົາຊະນະສັດຕູ ແລະ ໃນການສ້າງບ້ານແປງເມືອງໃນຂັ້ນຕໍ່ໄປ. ແນວລາວຮັກຊາດໄດ້ປຸກລະດົມສົ່ງເສີມວິຊາຫັດຖະກຳພື້ນເມືອງຂອງລາວເຮົາ. ການປັ້ນໝໍ້ຫຼໍ່ໄຫ, ການເຂັນຝ້າຍສາວໄໝ ແລະ ການຈັກສານຕ່າງໆ ລ້ວນແຕ່ໄດ້ຮັບການຟື້ນຟູ ແລະ ສົ່ງເສີມໃຫ້ຂະຫຍາຍຕົວ ເພື່ອຮັບໃຊ້ຊີວິດການເປັນຢູ່ຂອງປະຊາຊົນເຮົາ. ບໍ່ເກືອໃນປະເທດລາວມີບໍ່ອຶດບໍ່ຢາກ. ສິ່ງທີ່ພໍເຮັດຂຶ້ນໄດ້, ປະຊາຊົນເຮົາໃນເຂດປົດປ່ອຍກໍເຮັດຂຶ້ນ ເພື່ອຄ່ອຍໆກຸ້ມຕົນເອງ. ຍ້ອນມອງກວ້າງເຫັນໄກ, ໃນສະພາບທີ່ການຕໍ່ສູ້ຫຍຸ້ງຍາກສັບສົນ ແລະ ດຸເດືອດ, ແຕ່ສູນກາງແນວລາວຮັກຊາດກໍຍັງໄດ້ຕັດສິນໃຈວາງແຜນການກໍ່ສ້າງໂຮງງານອຸດສາຫະກຳຂະໜາດນ້ອຍຂຶ້ນ. ສິ່ງດັ່ງກ່າວນີ້ ມັນໄດ້ກາຍເປັນພື້ນຖານອັນຈົບງາມໃຫ້ແກ່ການສ້າງສາປະເທດຊາດໃນຂັ້ນຕໍ່ໄປ. ປືນນ້ອຍ, ປືນໃຫຍ່ ແລະ ອາວຸດຊະນິດອື່ນໆ ທີ່ສ້ອມແປງ ໃນນາມຕາງໜ້າສູນກາງ, ທ່ານ ທິດມວນ ໄດ້ຖືໂອກາດລົງໄປຢ້ຽມຢາມອ້າຍເອື້ອຍນ້ອງພະນັກງານກຳມະກອນໃນໂຮງງານຕ່ຳແຜ່ນ 12 ຕຸລາ, ຊີ້ນຳໃຫ້ອ້າຍເອື້ອຍນ້ອງເຫັນແຈ້ງບົດບາດຂອງກຳມະກອນໃນເຂດປົດປ່ອຍ ແລະ ຊີ້ນຳໃຫ້ເຂົາເຈົ້າສົ່ງເສີມຂະຫຍາຍບົດບາດຂອງຕົນ, ຊຸກຍູ້ການຜະລິດຜົນໃຫ້ໄດ້ຫຼາຍກວ່າເກົ່າ ເພື່ອຕອບສະໜອງຄວາມຕ້ອງການຂອງພະນັກງານ, ທະຫານ ແລະ ປະຊາຊົນ. ການສຶກສາອັນເປັນບໍ່ເກີດແຫ່ງຄວາມຮູ້, ການສຶກສາທີ່ມີລັກສະນະຊາດ ແລະ ກ້າວໜ້າ, ນັບມື້ນັບຂະຫຍາຍຕົວທົ່ວທຸກແຫ່ງ, ບໍ່ວ່າບ້ານລາວເທິງ, ລາວລຸ່ມ ແລະ ລາວສູງ. ປະຊາຊົນບ້ານຕ່າງໆ ໄດ້ປຸກລະດົມກັນຮ່ຳຮຽນວັດທະນະທຳ, ເຮັດໃຫ້ບ້ານ, ຕາແສງ ແລະ ເມືອງທີ່ລົບລ້າງຄວາມບໍ່ຮູ້ໜັງສື ໄດ້ເພີ່ມຈຳນວນຂຶ້ນຢ່າງບໍ່ຢຸດບໍ່ຢັ້ງ. ຕາໜ່າງສາທາລະນະສຸກໄດ້ຂະຫຍາຍລົງຮອດຕາແສງ ແລະ ໝູ່ບ້ານຕ່າງໆ. ໂດຍປະຕິບັດຕາມຄຳຂວັນ ກັນດີກວ່າແກ້. ການເຜີຍແຜ່ວິທີປ້ອງກັນພະຍາດ, ຮັກສາອະນາໄມ ໄດ້ຮັບການເອົາໃຈໃສ່ເປັນພິເສດ. ໄປພ້ອມກັນກັບການສ້າງສາທາລະນະສຸກອັນທັນສະໄໝ ແລະ ກ້າວໜ້ານັ້ນ, ພວກເຮົາຍັງໄດ້ສົ່ງເສີມວິຊາປິ່ນປົວພື້ນເມືອງ ທີ່ປະຊາຊົນເຮົາເຄີຍໃຊ້ປິ່ນປົວກູ້ເອົາຊີວິດລູກຫຼານຂອງຕົນມາຕັ້ງຫຼາຍຮ້ອຍຫຼາຍພັນປີນັ້ນ ໃຫ້ຂະຫຍາຍຕົວ ແລະ ກ້າວໜ້າຂຶ້ນອີກ. ໂຮງຮຽນແພດຊັ້ນກາງຫຼັງນີ້ ໄດ້ສ້າງພະນັກງານແພດເປັນຊຸດໆ ສົ່ງໄປໃຫ້ທ້ອງຖິ່ນຕ່າງໆໃນທົ່ວເຂດປົດປ່ອຍ ແລະ ຮັບໃຊ້ໃນສະໜາມລົບທຸກບ່ອນ.ການຮັບຊື້ ແລະ ແລກປ່ຽນເອົາເຄື່ອງປ່າຂອງດົງຈາກປະຊາຊົນ ແລະ ການຂົນສົ່ງແຈກຢາຍສິນຄ້າອອກໄປໃນແຂວງຕ່າງໆ ໄດ້ຕອບສະໜອງຄວາມຕ້ອງການໃນເຄື່ອງມືໃຊ້ສອຍ ແລະ ຜ້າຜ່ອນແພວາໃຫ້ປະຊາຊົນເຮົາເປັນຢ່າງດີ. ຊາວໜຸ່ມພວກນີ້ມີສຸຂະພາບແຂງແຮງດີ. ຮ່າງກາຍຂອງເຂົາເຈົ້າບັນຈຸໄປດ້ວຍເລືອດຮັກຊາດ, ຄຽດແຄ້ນສັດຕູຜູ້ຮຸກຮານ ທີ່ພໍ່ແມ່ຖ່າຍເທໄວ້ໃຫ້. ເມື່ອໄດ້ຍິນຄຳຮຽກຮ້ອງ ທຸກສິ່ງທຸກຢ່າງເພື່ອປະເທດຊາດ, ທຸກສິ່ງທຸກຢ່າງເພື່ອຕີເອົາຊະນະຈັກກະພັດອາເມລິກາ ແລະ ລູກມື, ໃຜໆກໍຫ້າວຫັນສະໝັກກຳປືນອອກແນວໜ້າ ຂ້າສັດຕູ, ປົດປ່ອຍປະເທດຊາດ. ພໍ່ແມ່, ລູກເມຍ, ອ້າຍເອື້ອຍນ້ອງຂອງເຂົາເຈົ້າ ໄດ້ຖືວ່າການປະກອບສ່ວນໃຫ້ລູກຜົວໄປແນວໜ້າ ເປັນການປະກອບສ່ວນອັນສູງສົ່ງ ແລະ ມີກຽດທີ່ສຸດໃຫ້ແກ່ຊາດ. ເມື່ອປະເທດຊາດຍັງບໍ່ທັນໄດ້ຮັບການປົດປ່ອຍຢ່າງສົມບູນ, ສັດຕູຍັງມີເລ່ກົນໂຫດຫ້ຽມ. ທະຫານ, ພະນັກງານທຸກຄົນລ້ວນແຕ່ຮັບຮູ້ວ່າ ການສືບຕໍ່ກຳປືນໃຫ້ແໜ້ນ, ຝຶກແອບວິຊາທະຫານໃຫ້ດີ, ກຽມພ້ອມດັບສູນສັດຕູ, ລ້າງແຄ້ນແທນປະຊາຊົນນັ້ນ ໄດ້ເປັນໜ້າທີ່ອັນຮີບດ່ວນ ແລະ ຈຳເປັນຂອງທຸກຄົນ. ທະຫານລາດກອງຫຼອນ ອັນເປັນຕາໜ່າງຂອງສົງຄາມປະຊາຊົນນັ້ນ ບໍ່ພຽງແຕ່ໄດ້ຂະຫຍາຍຕົວກວ້າງຂວາງໃນທົ່ວປະເທດ, ແຕ່ຍັງໄດ້ຮັບການປັບປຸງບຳລຸງວິຊາຕີນ້ອຍກຳແໜ້ນໄຊຊະນະ. ກອງປະຊຸມຂັ້ນສຸດຍອດປະຊາຊົນອິນໂດຈີນ ມັນໄດ້ນຳເອົາຄວາມເບີກບານມ່ວນຊື່ນມາສູ່ປະຊາຊົນສາມຊາດອິນໂດຈີນ ຜູ້ມີຊະຕາກຳຮ່ວມອັນດຽວກັນ. ຈິດໃຈຂອງກອງປະຊຸມ